ແຕ່ເກົ່າເຮົາບັດ ມື້ນີ້ເອົາຕົວນີ້ ມື້ນີ້ເອົາຕົວນີ້ເນາະ ຢ້ານວ່າ ແມ່ນ ດຽວມັນມີນີ້ກໍຄືໃຫ້ກັບນ້ອງເພິ່ນເຮັດໂລດຫັ້ນນະ. ບໍ່ຊອກ ເຂົາຕີຢູ່ພີ້ ຄືບໍ່ຈິດຫ້ຳມາໂລດ ພີ່ນ້ອງເອີຍເນາະ. ແມ່ນ. ແຕ່ວ່າບໍ່ມີດອກ ມັນຍາກເນາະ ບໍ່ມີນະມັນຍາກເນາະ. ໂອເຄ ພີ່ນ້ອງເນາະ ບາດນີ້ກໍໄດ້ມາຕໍ່ ພີ່ນ້ອງເນາະ ຊິພາ FC ໄປເບິ່ງທາງນ້ອງໆ ເພິ່ນເຮັດກໍ່ເຮືອນເນາະ ພີ່ນ້ອງເນາະ ນ້ອງສຸໂທ ນ້ອງຊາຍຫຼ້າ ພີ່ນ້ອງເອີຍ. ມາມື້ນີ້ກໍເນາະ ມີແຕ່ລົດແຕ່ລາງ ຈັ່ງໃດກໍຕິດຕາມເບິ່ງໄປນຳກັນ. ກ່ອນອື່ນລະກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຊຽງນາເນາະ ພີ່ນ້ອງເນາະ ຫຼືວ່າບ່າວນາ ພີ່ນ້ອງເອີຍ. ມາມື້ນີ້ກໍເນາະ ຖືວ່າ ສະບາຍດີເດີເນາະ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ສະບາຍດີເດີນ້ອງຈ້ອຍເດີ. ຕິດໜີ້ 3000 ເນາະ. ໃຫ້ເພິ່ນເນາະ. ໄປຊັ້ນໄປເນາະ ໄປຢູ່ຮູບຜູ້ໄປເນາະ. ແມ່ນ ເຢັນຢູ່ແດດນີ້ ຍ້ອນຢາກໃຫ້ມັນໜ້າດິນມັນພຽງກັນ ມັນເດີນ ມັນກໍຊິກວ້າງແດ່ເນາະ. ງາມ ງາມຂຶ້ນເລີຍ. ກໍງາມຢູ່ໃດ ເນາະ. ງາມຢູ່ ງາມຢູ່. ໄປກັນ ດຽວຊິມາເບິ່ງຄວາມຄືບໜ້າຂອງທາງບ້ານນ້ອງສີທອງເນາະ. ກຳລັງເຮັດກຳລັງສ້າງຢູ່ ຕອນນີ້ກໍໄດ້ ກຳລັງເຂົ້າວຽກມື້ນີ້ ກຳລັງເລີ່ມເນາະ. ໂດຍ ຢຸດໄປກໍຫຼາຍວັນເຕີບ ຫຼາຍວັນ ກິນຊີ້ນມາກໍຈົນເມື່ອຍກິນເນາະ. ເມື່ອຍ ຈົນເຈັບແຂ້ວຕິ ກິນຊີ້ນມາກໍບໍ່ ເຈັບແຂ້ວແດ່ ເຈັບທ້ອງແດ່ແລ້ວເນາະ. 3 ປີເນາະ. ຕາມຄວາມດັນກໍຊິຂຶ້ນນຳເລີຍເນາະ. ເນາະ ແມ່ນ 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 ແມ່ນ. ຊີ້ນຫຼາຍ ກິນຊີ້ນງົວເຈົ້າ. ເອົາ ຖືວ່າຄັກແລ້ວພີ່ນ້ອງເອີຍ. ໄປຊະເນາະ ພຸ້ນ ທາງນ້ອງໆເພິ່ນວ່າຊຽງນາເນາະ ພຸ້ນ. ສະບາຍດີ ສະບາຍດີ. ຄັກດີບາດນີ້ເນາະ. ອັນແລ້ວທາງນີ້ກຳລັງເທຄານດິນແມ່ນບໍ່? ປະສົມເທຄານບາດນີ້ເນາະ. ສະບາຍດີເນາະ. ເປັນຈັ່ງໃດ? ຊຽນແລ້ວເນາະ ຊອຍຊີ້ນເນາະ. ເຄື່ອງໃໝ່ຕິ ເຄີຍເດ້ເນາະ. ເປັນມືເປັນຮອຍນະ ເປັນຮອຍເນາະ. ບໍ່ຈິດ ຂ້າກໍເປັນເຄີຍຕື່ນຊ່ວຍເນາະ. ຕື່ນຊ່ວຍບໍ່ຈິດຕິ. ຄືນທີໜຶ່ງ ຄືນທີໜຶ່ງ 4 ໂມງເນາະ ຄືນທີສອງ 5 ໂມງ. ອັນນີ້ນະ ຄືນທີໜຶ່ງກໍບ່າຍໂມງ ຄືນທີສອງກໍ 2 ໂມງເຊົ້າ. ບໍ່ໄດ້ນອນເລີຍນະ ນີ້ຖືກຊ່ວງລຳວົງ. ກຳລັງກໍ່ນີ້ເນາະ ຮອດນີ້ແຫຼະ ຫຼືວ່າ ເທຄານ ກຳລັງເທເນາະ ເທແລ້ວເຮົາຊິເອົາອັນນ່າ ວົງກົບມາໃສ່ບາດນີ້ເນາະ. ຫຼັງຈາກວ່າເທ ເອົາວົງກົບມາໃສ່. ເອົາ ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມື້ນີ້ຊິມາຖ່າຍບັນຍາກາດໃຫ້ກັບ FC ເບິ່ງຊ່ວງຕອນ ເອົ້າ ມັນກໍບ່າຍແລ້ວບໍ່ຊ່ຳນີ້? ຍັງຢູ່ ຕອນທ່ຽງ. ທ່ຽງບໍ່? ຍັງທ່ຽງຢູ່ ຍັງບໍ່ທັນບ່າຍດອກ. 12 ໂມງເນາະ ກຳລັງເຮັດຢູ່ຕອນນີ້ກໍໄດ້ ເວົ້າກັນເພິ່ນເນາະ ກຳລັງບຸກເນາະ ວ່າກັນ ເທຄານດິນເຮັດແນວນີ້ກໍໄດ້ເນາະ ມັນກໍແໜ້ນຄືກັນວ່າຊັ້ນນະ. ມັດໄດ້ແຄ່ສອງເສັ້ນເນາະ. ໂອ້ ບໍ່ທຳໄດ້ ຍັງວ່າຊິເຮົາ ຊິວ່າບໍ່ຊັ່ງຫັ້ນນະ. ຈັ່ງນີ້ບາດນີ້ ເນາະ ມີໄຟເດ້ ກະດັງບາດນີ້ເດ້ ເສຍໄຟຢູ່ເນາະ. ມີແບບມານີ້ເນາະ ເຂົາແບບມານີ້ ເທຄານເຫັນບໍ່ເດີນ. ກໍໄດ້ແລ້ວ ທາງເຈົ້ານະ. ເໝືອນເນາະ. ໄດ້ແລ້ວພີ່ນ້ອງເອີຍເນາະ ຖືວ່າໄດ້ແລ້ວຊ່ຳນີ້. ນັບມື້ແລ້ວ ນັບມື້ ອັນນ່າ ຊິເຫັນເປັນຮູບເປັນຮ່າງແລ້ວ. ທີ່ຕະປູພີ່ນ້ອງ. ອື່ນເດ້ສຽງລົດເນາະ. ເນາະ ບ້ານນ້ອງສາລາເດີພີ່ນ້ອງເນາະ ຍັງບໍ່ໄດ້ເຄື່ອນໄຫວ ຍັງໃຊ້ຄືເກົ່າ ເນາະ. ພຸ້ນແຫຼະ ອັນນັ້ນກະຈັກຍາມໃດພີ່ນ້ອງເນາະ ດຳເນີນ ໄປນຳກັນ. ນ້ອງເສືອທອງກ່ອນ ບ້ານນ້ອງເສືອທອງ ບ້ານນ້ອງສາລາ ທາງເບິ່ງເນາະ. ຄັນວ່າມີງົບຕໍ່ໆ ກະພຸ້ນແຫຼະ ຈັ່ງວ່າກັນພີ່ນ້ອງເອີຍ. ມື້ວານນີ້ເຮັດຢູ່ບໍ່ນ້ອງເສືອທອງ ມື້ວານນີ້? ແມ່ນ ແມ່ນ ເຮັດຢູ່ ເຮັດຢູ່ເນາະ ເລັກໆນ້ອຍ ໆ ເລັກໆນ້ອຍໆເນາະ. ຢູ່ນຳພໍ່ຄົນດຽວ. ໃຊ່ນາງເອກນະ ເອົາແລ້ວເນາະ. ໂອ້ຍເນາະ ເມືອບ້ານບໍ່? ເມືອບ້ານ ເມືອບ້ານຕັ້ງແຕ່ມື້ນັ້ນພຸ້ນ. ມົວແຕ່ຜ່ອນລຳວົງຢູ່ບໍ່ເນາະ. ສາວທີ່ເລັກຕິ ງານໜອງຫຼາຍຄືເວົ້າແດ່ແຫຼະພີ່ນ້ອງເອີຍ. ຢູ່ໃສຄືກັນເນາະ ຢູ່ໃສກໍມີແຕ່ດອງ. ຊິໄດ້ເນາະ ທາງລຸ່ມກໍມັດເພື່ອນບໍ່? ອ້າວ ຊິບໍ່ເນາະ ນີ້ ມີເຫຼັກເດ້ ບັດນີ້ມີເຫຼັກກິ້ວແນ່ເດ້. ມີເຫຼັກກິ້ວບໍ່? ບໍ່ໄດ້ກິ້ວ ບໍ່ໄດ້ ເຈົ້າສາມືກິ້ວບໍ່ໄດ້ຕິ. ໂອ້ ສູດບໍ່ໄດ້ເດ້. ໂອ້ ຊິກໍໄດ້ເນາະ. ໂອ້ ເພາະວ່າເຮົາຂັດເຫຼັກອັນນີ້ ມັນກໍແໜ້ນຢູ່ເນາະ. ແມ່ນ ບັດນີ້ຊິແໜ້ນປານໃດ ກໍບໍ່ແໜ້ນປານໃດ. ມັດກໍໄດ້ເນາະ ມັນເນາະ ເນາະ ໄດ້ຢູ່ ໄດ້ຢູ່ ເທຖົມຢູ່ເນາະ ໄດ້ຢູ່ເນາະ. ຖືວ່າຍັງ ມື້ນີ້ຄືດຳເນີນການໃນເລື່ອງການເທຄານເນາະນ້ອງເນາະ. ຕົວໃນເລື່ອງການກໍ່ນີ້ຈັ່ງວ່າກັນ ຄັນວ່າເທແລ້ວກໍແລ້ວໄວເນາະ. ອັນນັ້ນຄືຍັງບໍ່ໄດ້ກໍ່ຕົວນັ້ນ ຕ້ອງໄປເຮັດປະຕູໃຫຍ່ບໍ່? ຕົວນີ້ໜ້າຊິເປັນປະຕູ ທາງພໍ່ເພິ່ນຊິຕັ້ງໄວ້ພຸ້ນ. ເພາະວ່າບ້ານນ້ອງເສືອທອງນີ້ບໍ່ຕ້ອງຫ່ວງພີ່ນ້ອງເນາະ ໃນເລື່ອງປູນເຮົາກໍຊື້ມາເບິດແລ້ວ ມັນຫຼາຍຢ່າງແລ້ວເນາະ. ເຫຼັກຫຼາເນາະ ແລ້ວກໍຈະເປັນວົງກົບເຮົາ ເບິດມື້ຈົນຄ່ຳພຸ້ນນະ ຈົນເຫງົາພຸ້ນນະເນາະ. ເວົ້າຈົນບໍ່ມີເດ້ ຈົນເບິດແຮງເວົ້າ ເວົ້າເບິດມື້ເບິດເວັນ. ໂອ້ ຄັກອີ່ຫຼີນີ້ວ່າ ຈົນເຫງົາຕິ. ຈົນເຫງົາ ຈົນບໍ່ ເວົ້າຫຼາຍກໍເມື່ອຍເນາະ ອັນນີ້ຊ່າງເປັນແທ້ອັນນີ້ວ່າ ເວົ້າຈົນຕະຫຼອດເລີຍເນາະ ຕິດເອົາ ຕິດເອົາ. ໂອ້ ຄັກອີ່ຫຼີນີ້ວ່າ ມືກ້ອງຕາຂ້ອຍ ມັນມືດເດ້ ມັນມືດ ມັນມືດເດ້ ຄືກັນເນາະ. ມຸມມັນບໍ່ຄືກັນເດ້ ມຸມບໍ່ໄດ້ເດ້ ບໍ່ຄັບ. ເອົາ ຜູ້ໃດວ່າຄັບ ມັນມືດ ຂີ່ໄປນຳກັນກໍໄດ້ນະ ຂີ່ໄປໂລດເນາະ ຂີ່ໄປໂລດ. ແລ້ວເຈົ້າຫ້ອງອັນນີ້ນະ ດຽວນີ້ໂຊນ ໂຊນນີ້ໜ້າຊິເປັນແທ້ນີ້ນະ ບໍ່ຄິດວ່າຊິຕັດຊີ້ເນາະ ແມ່ນບໍ່? ໂອ້ ເພິ່ນວ່າລາວຊິເຮັດຈັກຫ້ອງດຽວ ສາມຫ້ອງ ສາມຫ້ອງ ສາມຫ້ອງ. ນັ້ນລະຊິຕັດເນາະ ໜ້າຊິເຮັດຊີ້ເລີຍນີ້ ຍາວ ຍາວມາຊີ້ ມາຊີ້ ມີປະຕູ ປະຕູຊີ້. ຕົວນີ້ກໍຊິຕັດຄືກັນນີ້ ລາວຊິເຮັດປະຕູບໍ່ ຫັນໜ້າມາຫາກັນບໍ່? ຕັດຊິຢູ່ໃນ ຢູ່ທາງໃນປະຕູເນາະ ປະຕູຊິຢູ່ທາງໃນ ບັດນ້ອງເສືອທອງ ບັດນ້ອງເສືອຫຼ້າໄປຢູ່ຂ້າງ ຢູ່ຂ້າງນັ້ນ ນີ້ປະຕູຊິຢູ່ຂ້າງນີ້ເນາະ. ປະຕູຢູ່ຂ້າງນີ້ ນີ້ຖືວ່າໂອເຄ ຄັກຢູ່ເດີ. ນ້ອງເສືອຫຼ້າຢູ່ນອກເນາະ ຢູ່ນອກ. ອ້າຍຫິ້ວບໍ່ຊ່າງເນາະ ລະວັງໄດ໋. ອ້າຍໆ ມັນເຮັດເຂົ້າໄດ້ ອ້າຍກໍໄດ້. ເດີ ສາມຫ້ອງເນາະ ຖືວ່າຄັກແລ້ວລະ. ຫົວລາຍ ຫົວແຕກໄດ້. ຍັງຊິມີງານອີກຢູ່ເນາະ ຊ່າງແກ້ວ ແມ່ນບໍ່? ເນາະ ງານພີ່ນ້ອງນີ້ ນັບຕັ້ງແຕ່ຕອກເສັ້ນໜຶ່ງກໍຕ້ອງໄດ້ຫາເນາະ. ໂດຍ ໄປ ມາຈິ້ມແຂ້ວໂລດແລ້ວພີ່ນ້ອງເອີຍ. ມືດເນາະ ມືດບໍ່? ຖືວ່າ ມືດພີ່ນ້ອງເອີຍ. ຖືວ່າຢູ່ໃນຂັ້ນຕອນການ ໄດ້ຢູ່ພີ່ນ້ອງເນາະ. ໜ້າມືດຊັ້ນ ເປີດມາໜ້າບໍ່ຈິດ ໄດ້ຍິນແຕ່ສຽງ ໄດ້ຍິນແຕ່ສຽງຕິ. ແມ່ນ ມືດເດ້. ພີ່ນ້ອງ ຢູ່ໃນຂັ້ນຕອນຂອງການກໍ່ເດີພີ່ນ້ອງເດີເນາະ. FC ເພິ່ນກໍວ່າຢູ່ໃນເລື່ອງບລັອກ ບລັອກແກ້ວເນາະ ກໍຊິຢູ່ໃນຫົກແກັດຄືກັນເນາະ ແມ່ນບໍ່? ແກັດຄືກັນ ບລັອກແກ້ວນີ້ພີ່ນ້ອງເອີຍ ເຮົາເຄີຍມາໃຫ້ທາງນ້ອງ ເຫຼັກປູຫົກບໍ່ ເຫຼັກປູຫົກເອົາເຂົ້າຢູ່ໃນເດີ ຕ້ອງແບບ ບ້ານນ້ອງຊາຍຫຼ້ານີ້ ໂອ້ ບໍ່ໃຊ້ ບໍ່ໃຊ້ຕະປູ. ບ້ານນ້ອງຊາຍຫຼ້ານີ້ຈຸອີກແລ້ວພີ່ນ້ອງເອີຍເນາະ. ພຸ້ນແຫຼະ ເພິ່ນເຮົາມີເຄື່ອງພຸ້ນແຫຼະ ຈຶ່ງເຮັດຕໍ່ເນາະ. ຖ້າມີງົບມີເຄື່ອງພຸ້ນແຫຼະ ຈຶ່ງເຮັດຕໍ່ ຕົວນັ້ນກໍໄດ້. ສຳລັບອັນນ່າ ມື້ນີ້ປັດຈຸບັນນີ້ບຸກຂອງທາງນ້ອງສີທອງກ່ອນວ່າຊັ້ນ. ແມ່ນ ສາມຊາທັງຂອງທາງນ້ອງຊາຍຫຼ້າມີເນາະ. ເຮືອນນ້ອງສີທອງນີ້ຍັງອີກດົນຢູ່ວຽກນີ້ເນາະ ວ່າເຄື່ອງ ເຕີບຢູ່ເດ້ເນາະ. ເຄື່ອງຍັງຫຼາຍຢູ່ເດ້. ເຄື່ອງຍັງຫຼາຍແດ່ ຄືຊົງຢູ່ໄດ້ບໍ່ຊິນະ ຊົງຊິ ພຸງບໍ່ ຊົງຊິແລ້ວເດ້ເນາະ. ກໍເພາະວ່າຍັງແຕ່ບລັອກແກ້ວເດ້. ໂອ້ເນາະ. ຍັງແຕ່ບລັອກແກ້ວ ຍັງແຕ່ບລັອກແກ້ວໜຶ່ງເດ້ ບ້ານນ້ອງຊາຍຫຼ້າ ນ້ອງສີທອງ. ຖ້າບລັອກແກ້ວຂຶ້ນມານີ້ຄືບໍ່ຢຸດແລ້ວເນາະ. ເພາະວ່າມັນມີເບິດແລ້ວເດ້. ເພາະວ່າເຮົາວ່າບຸກມາ ສັ່ງມາໃຫ້ມັນໄດ້ມື້ດຽວໂລດ. ມັນຈັ່ງ ແຕ່ເກົ່າເຮົາບັດ ມື້ນີ້ເອົາຕົວນີ້ ມື້ນີ້ເອົາຕົວນີ້ເນາະ. ຢ້ານວ່າ ແມ່ນ ແຕ່ມັນມີນີ້ກໍຄືໃຫ້ກັບນ້ອງເພິ່ນເຮັດໂລດຫັ້ນນະ. ຄືເຮົາເຮັດຊິໄດ້ນີ້ ມັນມີງົບຄືບໍ່ຈິດຫ້າມມາໂລດ ພີ່ນ້ອງເອີຍເນາະ. ແມ່ນ ແຕ່ວ່າບໍ່ມີດອກ ມັນຍາກເນາະ. ບໍ່ມີນະ ມັນຍາກເນາະ. ແຕ່ວ່າ ຄືວຽກກໍຄືວຽກງານນະຄືຊ້າຕິ. ວຽກງານຄືຊ້າ ຖ້າມີວຽກງານຄືໄວເນາະ. FC ເພິ່ນຈົນໃຈຫາຍນຳເນາະ. ໂອ້ຍ ວ່ານ້ອງສີທອງບໍ່ໄດ້ນຳໝູ່ແລ້ວວ່າຊັ້ນ. ເວົ້າແດ່ເດ້ພີ່ນ້ອງເອີຍ ເຄື່ອງຂອງແຕ່ລະຢ່າງມັນແພງເນາະ. ເພື່ອເຮົາຊິຫາເງິນຫາຄຳໄດ້ກໍບໍ່ທຳມະດາ. ເພື່ອຊິໄດ້ເພື່ອຊິມີ ໄດ້ປະ ໄປຕໍ່ກັນຢູ່ນີ້ແຫຼະ. ໄດ້ຢູ່ບໍ່ເວລາ? ຍັງຢູ່ເນາະ. ມານີ້ໄປສາຍຈວດຄືກັນ. ມີແຕ່ບ້ານນ້ອງຈ້ອຍນີ້ຄືຊິໂອເຄແລ້ວ ເບິ່ງນີ້ເນາະ. ແລ້ວຂ້າງໃນແລ້ວເນາະ ນ້ອງຈ້ອຍເນາະ. ກ່ອນໝູ່ເລີຍ ບ້ານນ້ອງຈ້ອຍເນາະ. ລໍຖ້າຈະຂຶ້ນ ລໍຖ້າຈະຂຶ້ນ ລໍຖ້າຈະຂຶ້ນເນາະ. ມາບ້ານນ້ອງໄມ້ ມາສວຍໄດ້ມ້ຽນພາເຂົ້າ ພີ່ນ້ອງເອີຍ. ໄດ້ມ້ຽນ ໄດ້ມ້ຽນພາເຂົ້າ. ເປັນຫຍັງ? ບໍ່ເປັນຫຍັງ. ມາສວຍດີກວ່າບໍ່ມາ ວ່າຊິໄດ້. ມາຊ້າດີກວ່າບໍ່ມານະ. ເນື້ອຕອກຕະປູໃສ່ບໍ່ເນາະ? ໂອ້ ເບິ່ງເອົາເດ້ບໍ່ນາເອີຍ. ເບິ່ງເອົາເດີ ເບິ່ງເອົາເດີ ໃຜຊິກໍ່ເຮືອນນັ້ນ ເລື່ອງຮ້ານຄືບໍ່ຈິດນີ້ແຫຼະນີ້ ຈະກໍ່ຮ້ານຢູ່. ໂອ້ຍ ຈະກໍ່ຮ້ານເພີ່ມອີກ ຊິກໍ່ເປັນເນາະ. ຕອກຕະປູກໍຍັງຄົດເລີຍບໍ່ຈິດເດ້. ຕອກຕະປູກໍຍັງຄົດເລີຍເນາະ. ບໍ່ຈິດມີນີ້ ບໍ່ຈິດຊິລອງກໍ່ລະເບິ່ງ ຊິບໍ່ເຂົ້າຈ້າງກັນ. ເຈາະຊິເນາະ. ເອົາ ຊິໂລດແລ້ວບໍ່ຄຳ. ເອົາ ເຮົາບໍ່ໄດ້ ໄມ້ເຮົາບໍ່ຫຼາຍເດ້. ຕ່ຳຢູ່ເນາະ. ໄມ້ເຮົາບໍ່ຫຼາຍ ຄັນໄມ້ຄືເຮົາເຮັດແບບຕ້ອງໄດ້ຄ້ຳແດ່ບາດ. ມັນກໍເຮັດໄດ້ຢູ່. ເຮົາຕ້ອງແທກບໍ່ເນາະ? ຕົວເຈາະນີ້ ເຈາະນີ້ ເຈາະສ່ຳກັນເບິດບໍ່? ແທກຊີ້ໄປໂລດແຫຼະ ເຮົາຢູ່ຕິດກາງ. ພຽງແຕ່ວ່າໃຫ້ໄມ້ນີ້ມັນຢູ່ນີ້ເນາະ. ໄປທາງທີ່ພຸ້ນແດ່ເນາະ. ແມ່ນ ເຮົາເທພຸ້ນ ມີແຕ່ເຮົາແທກເອົາແມັດ. ແຕ່ວ່າຕົວນີ້ຂອງນ້ອງເດ້ ເດັກນີ້ ມັນຕ້ອງສ່ຳກັນເບິດເດ້ບໍ່? ຕ້ອງເອົາໃຫ້ມັນຖ້ວມເນາະ. ເອົາເນາະ ບໍ່ຄຳສູດໄດ້ນີ້ ສູດຊ່າງແກ້ວ ນ້ອງເພິ່ນຕັດຕະປູຂອດ ໄປງັບລົງເນາະ ດຶງຈ້ອງເຂົ້າກັນໃຫ້. ແລ້ວເວລາເຮົາເຮັດແລ້ວ ເຫຼັກເຮົາກໍຕັດອອກບໍ່ນີ້? ຮະ? ເຫຼັກນີ້ ຫຼືວ່າໃດ? ອັນນີ້ນະ ເອົາອອກ ຊິເອົາອອກຄືເກົ່າຊິໄດ້ບໍ່ຊິນະ? ເອົາອອກແລ້ວເຮົາຕັດໃສ່ຊີເຫຼັກໝົດກໍຍັງໄດ້. ເວລາເຮົາກໍ່ເຮົາກໍຕັດແລ້ວກໍໃສ່ຊີ. ຖືວ່າຍັງດີທີ່ວ່າເຄີຍຮັບເນາະ ເຄີຍຮັບໜ້າທີ່ເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນຫຼາຍຄັ້ງຫຼາຍຄາວ. ເລື່ອງເຮືອນຊານເຮົາບັດພໍໄດ້ໄລ່ເຫັນແດ່ວ່າ ຕ້ອງໃສ່ຕົວນັ້ນແດ່ ໃສ່ນີ້ນຳແດ່ ພີ່ນ້ອງເອີຍ. ຄັນວ່າມັນຈະເປັນດີໆ ກໍພໍງຸ້ມໆ ເທົາໆ ນີ້ກໍຄືບໍ່ຄິດວ່າຊົງຢູ່ດອກ ໄດ້ຢູ່. ເຮືອນຊານເຮືອນແປ້ນແລ້ວກໍພຸ້ນແຫຼະ ບັດນີ້ຈັກຜູ້ໃຫຍ່ເພິ່ນຊິບອກໃຫ້ໄປຮັບໜ້າທີ່ທາງໃດແຫຼະພີ່ນ້ອງເອີຍ. ເບິ່ງໄປເນາະ ຟັງໄປ ຟັງໄປ. ນີ້ກໍຄືປູນເນາະ ປະສົມແລ້ວນີ້ເນາະນ້ອງ ແມ່ນບໍ່? ແລ້ວບັດນີ້ເດືອດໝົດແລ້ວ. ຍິງສຸກແລ້ວ ຍັງມີ ນີ້ເຮົາຕີຄານໃນນີ້ນະ ໃສ່ນີ້ເນາະ. ແຕ່ວ່າໃນເລື່ອງການປະສົມນີ້ເຮົານັ້ນຢູ່ບໍ່ນ້ອງ? ເຮົາບໍ່ໄດ້ໃຫ້ປ່ອຍນ້ຳມັນໄດ້ເບິດແມ່ນບໍ່? ໄດ້ເບິດເນາະ. ມາໃສ່ກ່ອນກໍໄດ້. ແຕ່ວ່າໄດ້ຍາກ ປະສົມແລ້ວມັນຍັງເອົາຂີ້ແຮ່ມາໃສ່. ອັນນັ້ນຍາກບໍ່? ສະບາຍກວ່າ ອັນນັ້ນສະບາຍກວ່າເນາະ. ຄັນໃສ່ພ້ອມກັນແລ້ວເຮົາກໍລົດຍາກ. ຫັ້ນເຮັດເອົາບໍ່ເຊິ່ງນະ ຕາມສູດເດ້ນີ້ນະ. ສະແດງວ່າປະສົມຊາຍກັບອັນນ່າປູນກ່ອນກໍໄດ້ເນາະ. ຖ້າມັນລົນສູງແລ້ວເຮົາເອົາແຮ່ມາໃສ່ນຳຫຼັງບັດນີ້. ຄັກໆໆໆ ໃສ່ນ້ຳນີ້ແລ້ວ ແລ້ວກໍ ໄດ້ແລ້ວ ໄດ້ແລ້ວ ໄດ້ສູດ ໄດ້ສູດ ໄດ້ແລ້ວສູດຊະເນາະ. ຍັງແຕ່ງົບມັນຍັງບໍ່ໄດ້. ເອົາ ພີ່ນ້ອງເນາະ ເບິ່ງໄປນຳກັນ. ແມ່ນ. ຖືວ່າຍັງຫຼາຍແນວພີ່ນ້ອງ ເຮືອນ ກໍຊິເປັນເຮືອນເປັນຊານເນາະ ບໍ່ໄດ້ນ້ອຍພີ່ນ້ອງເອີຍ. ກໍຊິເປັນເຮືອນບໍ່ແມ່ນງ່າຍເນາະ. ເລີ່ມເດີພີ່ນ້ອງເດີ ເຮົາເລີ່ມເປັນຮູບເປັນຮ່າງແລ້ວ ບ້ານນ້ອງອັນນ່າ ຕູທອງ ຕອນນີ້ກໍໄດ້ ມາ ບ່າວຊຽງນາ ຂອບຂອບໃຈຫຼາຍໆ ມີແຕ່ບ່າວຊຽງນານີ້ແຫຼະພີ່ນ້ອງເອີຍ ເປັນມືກ້ອງໃຫ້. ແມ່ນເນາະ. ນີ້ເນາະ. ດຽວໄວ້ກ່ອນ ຕິບນະ ໄວ້ມັນດັງເນາະ. ໄວ້ມັນດັງ ແມ່ນ ໄວ້ມັນດັງກ່ອນ. ເງິນເຕີມນ້ຳມັນກ່ອນ ເງິນເຕີມນ້ຳມັນກ່ອນຊ່ວງນີ້ ຫາເງິນເຕີມນ້ຳມັນກ່ອນພີ່ນ້ອງເອີຍ. ຊິບໍ່ມີເງິນເຕີມນ້ຳມັນແລ້ວ. ພີ່ນ້ອງເນາະ ໂອເຄເດີພີ່ນ້ອງເດີເນາະ ມານາເອງກະຊິໄດ້ຂໍຈົບຄລິບລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ. ຕ້ອງໄປຫາອັບເດດລົງຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງກ່ອນເນາະ. ເນັດກະເບິດພີ່ນ້ອງ ມື້ນີ້ລືມຊື້ບັດເຕີມເງິນຊ້ຳ. ອັນນີ້ກະພຸ້ນແຫຼະ ຫາລົງຊ້າກະຄ່ຳໆພຸ້ນແຫຼະພີ່ນ້ອງເນາະ. ເນັດເບິດ ມາຫາຊື້ເນັດຢູ່ ຊື້ບັດເຕີມເງິນຢູ່ບ້ານກ່ອນພີ່ນ້ອງ. ເອົາ ຈັ່ງໃດກໍຕິດຕາມເບິ່ງໄປນຳກັນເນາະພີ່ນ້ອງເນາະ. ຈັ່ງໃດຂອບຄຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມເນາະພີ່ນ້ອງເນາະ. ຜູ້ເຮືອນນ້ອງສາຍທອງກະ ຈັ່ງໃດກໍຕິດຕາມເບິ່ງໄປນຳກັນເນາະພີ່ນ້ອງເນາະ. ທາງບ້ານນາເອງຂໍລາພີ່ລານ້ອງໄປກ່ອນຄລິບນີ້ເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.